ຕີບໍ່? ແນວໃດເຈົ້າ? ໄມ້ສີ່ແປດ ໄມ້ສີ່ແປດ ຕີບໍ່? ຢາກຂ້າ ຢາກຂ້າ ປົບ ປົບ ແມ່ປົບເຕີ ປົບເຕີລູກເອີຍ. ປົບຕາຍເນາະ ເດີຕູ້ເດີ ເງິນ 50 ພັນເດີ. ຈ້າ ໂດຍ ໄວ້ຊື້ຢູ່ຊື້ກິນ ເດີ ໂດຍ ມັນຂວັນຍືນ ໂດຍ ໃຫ້ກວ້າງໃຫ້ຂວາງລູກເອີຍ ໂດຍ ມັນຍືນ ສາທຸເນາະ. ໄປ ເຮົາກັບປ້າເດີ ບັດນີ້ເດີຕູ້ເດີ. ໂອ້ຍ. ເອົາເນາະພີ່ນ້ອງ ເປີດຄລິບເປີດພາບມາຕອນນີ້ກະຢູ່ເມືອງພະລານໄຊເນາະພີ່ນ້ອງເອີຍ. ພໍດີວ່າບໍ່ໄດ້ ໄດ້ເຂົ້າມາຫາເຄສອີກເຄສໜຶ່ງເນາະ ມີທາງອ້າຍເພິ່ນແນະນຳມາພີ່ນ້ອງເອີຍ ອ້າຍທີ່ວ່າທາງທີມງານເຮົາແວະຊື້ເຄື່ອງຊື້ຂອງຢູ່ຮ້ານເພິ່ນນັ້ນແຫຼະເນາະ. ເພິ່ນກໍໄດ້ແນະນຳມາວ່າມີຄົນທຸກຍາກເນາະ ຢູ່ໃນໝູ່ບ້ານນີ້ ຈັກໝູ່ບ້ານຫຍັງອັນນີ້ ຈຳຊື່ບໍ່ ໝູ່ບ້ານຫຍັງນີ້ອ້າຍ? ຮະ? ອຸດົມໄຊ ລົງ ທະນົງໄຊ ບ້ານທະນົງໄຊພີ່ນ້ອງເອີຍ. ພໍດີອ້າຍເພິ່ນພາມານີ້ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າເນາະພີ່ນ້ອງເອີຍ. ເລື່ອງລາວຊິເປັນຈັ່ງໃດນັ້ນ ດຽວເຮົາເຂົ້າໄປເບິ່ງໄປຟັງໄປຊົມນຳກັນເນາະພີ່ນ້ອງເອີຍ ວ່າເປັນຈັ່ງໃດ ທາງເພິ່ນຢູ່ກິນຈັ່ງໃດເນາະ. ແຕ່ໄດ້ຍິນທາງອ້າຍເພິ່ນແນະນຳມາຄ່າວໆວ່າ ເພິ່ນມາຂໍຢູ່ໃນເຮືອນເອື້ອຍນ້ອງເນາະ ຢູ່ລຳພັງຜູ້ດຽວເນາະພີ່ນ້ອງເອີຍ ເປັນແມ່ຕູ້ເນາະ ແມ່ຕູ້ເພິ່ນຢູ່ຜູ້ດຽວພີ່ນ້ອງເອີຍ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເອີຍ ເພິ່ນຢູ່ກິນຈັ່ງໃດເນາະ ເຮືອນຊານເພິ່ນເນາະ. ໂອ້ ພີ່ນ້ອງເອີຍ ນີ້ແຫຼະ ອັນນີ້ໜ້າຈະເປັນເຮືອນເອື້ອຍນ້ອງເພິ່ນບໍ່ ຫຼືຈັ່ງໃດ? ດຽວຈັ່ງຖາມລາຍລະອຽດນຳກັນເນາະ ເພິ່ນມາຂໍຢູ່ນີ້ບໍ່ ຫຼືຈັ່ງໃດເນາະ. ນະ ພີ່ນ້ອງເອີຍ ໂອ້ ມີຮອດຮັງຕໍ່ນີ້ເນາະ. ໃສ ສະບາຍດີແມ່. ສະບາຍດີລູກເອີຍ. ໂດຍ ຢູ່ນຳກັນຈັກຄົນນີ້? ລູກແມ່ນີ້ກະສາມສີ່ຄົນນີ້ແຫຼະ. ເຮືອນຫຼັງນີ້ເປັນເຮືອນຂອງໃຜ? ຂອງເຈົ້ານີ້ບໍ່? ແມ່ນີ້ລູກ. ແມ່ຂໍຊຸມຢູ່ໃນນີ້ເອງ. ຂໍຢູ່ນຳແມ່ ເອື້ອຍນ້ອງກັນອັນນີ້. ອໍ ທາງເຮືອນເຈົ້າເດ້ສາທຸ? ເຮືອນເຂົາ ເພິ່ນເປັນຫຍັງຊະນະ? ໂອ້ຍ ເປັນບໍ່ເປັນຫວະນີ້ແຫຼະ ຍາບໍ່ນີ້ແຫຼະ ຕະບິດລູກເອີຍ. ຊົງຢາບໍ່ໄປນຳໝູ່ ແລ້ວກໍຕິດໝູ່ ແລ້ວກໍເປັນບໍ່ເປັນຫວະຄືຊີ້ເລີຍ. ຄິດສະຫຼະບໍ່ສະເລິງ. ໂອ້ຍເນາະ. ເອີ ຈັກເຮັດ ເປັນລູກ ເປັນລູກຊາຍຂອງແມ່ບໍ່? ໂດຍ. ໃຊ່. ອໍ ຊາຍຂອງແມ່ນີ້ແຫຼະ. ແຕ່ຕະກີ້ເຈົ້າຢູ່ໃສຊະແມ່? ໃຜ? ເຈົ້າອະ? ຢູ່ນີ້ແຫຼະ. ຕະກີ້ແຕ່ກ່ອນ ແຕ່ ນີ້ແຫຼະເຮືອນຢູ່ໃນນີ້ ໄຟໄໝ້ເຮືອນ ແລ້ວກໍໝົດເອື້ອຍໝົດນ້ອງ ແລ້ວມາເຮັດເຮືອນໃຫ້ນີ້ ກໍຢູ່ຈຳນີ້. ແມ່ຫັ້ນຢາກໄດ້ຂຶ້ນສູງກວ່ານີ້. ເຈົ້ານະຢູ່ກັບໃຜ? ຢູ່ກັບລູກສາວ. ຢູ່ກັບລູກສາວ. ໃສຊະລູກສາວເຈົ້ານະ? ລູກສາວເຂົາໄປລ້ຽງ ໄປລ້ຽງງົວ ລ້ຽງງົວ. ບໍ່ໄດ້ຢູ່ດອກລູກສາວ ຢູ່ກັບລູກສາວລູກເຂີຍ. ລູກສາວລູກເຂີຍ. ໂດຍ. ເອົາ ໃຊ່ວ່າຢູ່ຄົນດຽວຊະ? ນີ້ ໂຕນີ້ຢູ່ຄົນດຽວນີ້. ແມ່ຕູ້ນີ້ບໍ່? ຕູ້ນີ້ມາຢູ່ນຳແມ່ນີ້ ມາຂໍຢູ່ນຳແມ່ນີ້. ອໍ ຜູ້ນີ້ມາຂໍຢູ່ນຳເຈົ້າ. ໂດຍ. ເອີ ໂອ້ຍ ທາງເຈົ້ານີ້ບໍ່ທີ່ມາຂໍຢູ່ນະ? ໂດຍ. ໂດຍ. ເອີ ສະແດງວ່າແມ່ຕູ້ນີ້ມາຂໍຢູ່ ແລະຄົນທີ່ວ່າອັນທາງອ້າຍເພິ່ນແນະນຳມານີ້ ເປັນ ໂດຍ ທາງແມ່ຕູ້ນີ້ເນາະ. ໂດຍ. ໂອ້ ແຕ່ກີ້ເຈົ້າຢູ່ໃສຊະຕູ້? ຢູ່ທຸທີບ ຢູ່ທຸທີບລູກເອີຍ. ຢູ່ທຸທີບ. ຢູ່ເຮືອນນີ້ ໄປຢູ່ເຮືອນນັ້ນ ໄປຢູ່ເຮືອນນີ້. ເຈົ້າຢູ່ນີ້ໄດ້ຈັກປີແລ້ວ? ຫາກໍມາຢູ່ ຫາກໍມາຢູ່ນີ້ ຫາກໍມາຢູ່. ຢູ່ໄດ້ຈັກເດືອນແລ້ວ? ຢູ່ນັ້ນ ຢູ່ເຮືອນເໜືອພຸ້ນ ແຕ່ເກົ່າຢູ່ທາງຄຸ້ມເໜືອພຸ້ນ. ຄຸ້ມມັນ ເປັນແນວໃດຄືຈັ່ງໄດ້ມາຢູ່ພີ້ຊະ? ເອີຍ ຫຼາຍປີແລ້ວກະ ຜີຖາມຫາ ເວົ້າຊັ້ນຊະ. ຜີຖາມຫາ. ໂດຍ ຜີເຮືອນນີ້ຖາມຫາ ບໍ່ເຫັນຜູ້ເຈົ້າເຮືອນນີ້ໄປໃສ. ອ້າວ ສະແດງວ່າລາວກໍມີເຮືອນຕົວະຊະ? ບໍ່ມີເຮືອນຫາ. ອ້າວ ຄືວ່າຜີຖາມ ຢູ່ນຳໝູ່ນີ້. ຢູ່ນຳພຸ້ມໄມ້ນຳພຽງມັນນັ້ນແຫຼະ ຂອງຂ້ອຍ. ໂດຍ ໂດຍ ໂດຍ. ໂອ້ ເນາະ ລູກເຕົ້າບໍ່ໄດ້ມີບໍ່? ລູກ ບໍ່ມີລູກເອີຍ. ຮະ? ບໍ່ມີລູກ ບໍ່ມີຜົວ ຜົວກໍບໍ່ມີ ແຕ່ເກີດບໍ່ໄດ້ບໍ່ຜົວ. ເຈົ້າບໍ່ມີຜົວແຕ່ຍັງເປັນສາວພຸ້ນບໍ່? ເປັນສາວ. ເພິ່ນເອີ້ນວ່າຫຍັງກໍ ຄົນທີ່ບໍ່ມີຜົວນີ້ແມ່? ຕາກົງ. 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 ຕາກົງເນາະ. ບໍ່ຫານນະ ຕະກີ້ຂ້ອຍບໍ່ໄດ້ພໍ ເພິ່ນເອີ້ນຕາກົງ. ລູກເຕົ້າບໍ່ມີ? ບໍ່ມີແລ້ວ ບໍ່ມີຜົວ ຊິໄດ້ລູກຊະ. ບໍ່ມີລູກບໍ່ມີຫຼານອີກເນາະ. ດຽວໄປເພັງບ້ານນີ້ແຫຼະ. ຂວ້າງຄືອັນແຫ້ງກ້າ. ວືນຫັ້ນວືນນີ້. ໂດຍ ຕະກີ້ກະມີເຮືອນມີຊານຢູ່ຢູ່ບໍ່ເຈົ້າ? ອາຍຸກໍຊົນຢູ່ນຳລູກນຳຫຼານ ມັນອັນນັ້ນກໍເຈົ້າແລ່ນໜີແລ້ວກໍປົບນັ້ນນະ. ເພິ່ນໄດ້ໜີ ແລ່ນໜີນຳຜີບ້າ ເຈົ້າບໍ່ຢ້ານ. ເພິ່ນເປັນບ້າ. ກໍຂີ້ໝາ. ໂອ້ຍເນາະ ມັນກໍຍາກນະແນວນີ້ພີ່ນ້ອງເອີຍ ຄັນວ່າກິນໂຕນີ້ແຫຼະ ອັນນັ້ນກໍກິນນັ້ນແຫຼະເນາະ ຈຶ່ງເປັນນັ້ນນະເນາະ. ຄືກັນນັ້ນແຫຼະລູກເອີຍ. ຍາກຢູ່ ເຮັດວຽກບໍ່ເຮັດວຽກເຮັດງານພຽງ ໂດຍ ຕ້ອງຕະຫຼົງລຳທຳເພງຜູ້ດຽວ. ຄືອັນນີ້ກໍເຮົາແບບວ່າໃຫ້ເພິ່ນໄປທາງອື່ນ ເພິ່ນກໍບໍ່ໄປບໍ່ນີ້? ບໍ່. ນອນຢູ່ນີ້ນະ? ນອນຢູ່. ເວລາເຮົາເວົ້າກັບເພິ່ນ ເພິ່ນຮູ້ເລື່ອງຢູ່ບໍ່? ບໍ່ຮູ້ເລື່ອງ. ບໍ່ຮູ້ເລື່ອງເລີຍ. ບໍ່. ກິນເຂົ້າກິນນ້ຳເດ້? ກິນເຂົ້າ ກິນກະໃຫ້ກິນແລ້ວກໍກິນ ບໍ່ໃຫ້ກິນແລ້ວກໍຢູ່. ບໍ່ໃຫ້ກິນແລ້ວກໍຢູ່. ຊຶກຫັ້ນຊຶກນີ້ ແບບເວລານັ້ນ ເວລາເພິ່ນບໍ່ໄດ້ກິນບໍ່ໄດ້ຫຍັງ ເພິ່ນບໍ່ອາລະວາດບໍ່? ບໍ່. ດຽວນີ້ເພິ່ນກໍຍັງກິນຢູ່ບໍ່? ກິນແລ້ວເຂົ້າ. ບໍ່ ອັນແບບ ບໍ່ແລ້ວ ຕັ້ງແຕ່ ສິ່ງເສບຕິດ ບໍ່ໄດ້ກິນເລີຍ. ແຕ່ເປັນບ້າບໍ່ໄດ້ກິນ ບໍ່ໄດ້ກິນເລີຍ. ເສຍຈິດ. ທັງບໍ່ດີເນາະ. ບໍ່ໄດ້ ບໍ່ໄດ້ກິນ. ບໍ່ດີນະ ມັນເສັ້ນປະສາດ ເສຍເສັ້ນປະສາດເດ້. ເຂົ້າສະໝອງ. ພໍດີວ່າມີອ້າຍລາວແນະນຳມາວ່າໃຫ້ມາເບິ່ງເຮືອນແມ່ຕູ້ແດ່ ເພິ່ນວ່າເນາະ. ໂດຍ. ຄັນສົມມຸດວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ເຈົ້າຢາກໃຫ້ເພິ່ນຊ່ອຍໃນດ້ານໃດແມ່? ເອີຍ ຢາກໄດ້ເຮືອນໄດ້ຊານນີ້ແຫຼະ ແມ່ບໍ່ມີຕົ້ນຕໍ ຢາກໄດ້ຊະ. ຢາກໄດ້ເຮືອນຢາກໄດ້ຊານ. ເຂົ້ານ້ຳເດ້ ມີຢູ່ມີກິນຢູ່ບໍ່? ເຂົ້ານ້ຳ ອະໄລຊິມີຊະ. ບໍ່ມີແຫຼະ. ກິນໜອງນຳນຸ່ງນຳເອື້ອຍນຳນ້ອງນຳບ້ານນີ້. ກິນຊຶບມື້ຊຶບວັນໄປ. ຄັນປຸກ ຊິໄປປຸກຢູ່ໃສຊະເຮືອນ? ປຸກນັ້ນແຫຼະ. ເອົ້າ ເປັນດິນຂອງເຈົ້າບໍ່ໃນຫັ້ນ? ດິນແຕ່ພໍ່ແຕ່ແມ່ເພິ່ນລູກເອີຍ. ກໍນັ້ນລະ ເພິ່ນແບ່ງໃຫ້ເຈົ້າບໍ່? ບໍ່ໄດ້ແບ່ງ ກໍຂໍຢູ່ກໍໄດ້ຢູ່. ໄດ້. ເຮືອນຫຼັງນີ້ນອນນະ ນອນກັນຈັກຄົນຫັ້ນ? ນອນສອງຄົນ ເຖົ້າສອງເຖົ້າ ລູກກໍນອນໃນຫຼັງນັ້ນ. ລູກເຈົ້າບໍ່? ລູກຜູ້ນີ້ ລູກຜູ້ເຈົ້າຫັ້ນບໍ່? ກໍດຽວວ່າລູກເຈົ້າ ຄືມາຖາມກີ້ນີ້ວ່າບໍ່ມີລູກ. ບໍ່ມີລູກ ກໍບໍ່ມີລູກ ແມ່ນີ້ບໍ່ມີລູກ ຜົວກໍບໍ່ມີ. ເນາະ ອາຍຸຈັກປີແລ້ວເຈົ້ານະ? ວ່າ 70 ປີ ແລ້ວ. 70 ປີ. ແຕ່ກີ້ເຮັດວຽກເຮັດງານຫຍັງຊະເຈົ້ານະ? ກໍເຮັດໄຮ່ເຮັດນານຳບ້ານນຳເມືອງນີ້ແຫຼະ ນຳເອື້ອຍນຳນ້ອງນີ້ແຫຼະ ດຳໄຮ່ດຳນາ ເຮັດພຽງ ບໍ່ມີວິຊາອາຊີບພຽງ. ເອົາ ກໍຟັງເບິ່ງເນາະ ອັນທີ່ເຮົາມາຖ່າຍນີ້ກະ ມັນກໍຂຶ້ນຢູ່ກັບບຸນວາສະໜາເຈົ້ານຳເດີຕູ້ເດີ. ໂດຍ ຖ່າຍທຳໃຫ້ທາງຜູ້ໃຫຍ່ໃຈດີເພິ່ນເບິ່ງເນາະ. ເພິ່ນຢາກຊົດຢາກຊ່ອຍບາງ ຊ່ວຍເຫຼືອແມ່ກໍລູກເອີຍ. ໂດຍ ຄັນມີບຸນວາສະໜາຕໍ່ກັນກະໜ້າຈະໄດ້ເນາະ. ຄັນບໍ່ມີບຸນວາສະໜາຕໍ່ກັນກະ ສາທຸ ຄັນໄດ້ລູກເອີຍ ແມ່ນບໍ່ໄດ້ເດີແມ່ເດີ ຂຶ້ນຢູ່ກັບບຸນວາສະໜານຳເນາະ. ຄົນເຮົາ ຄັນບໍ່ມີບຸນວາສະໜາຕໍ່ກັນ ນ້ຳຈອກໜຶ່ງກໍຍັງບໍ່ໄດ້ກິນໄດ໋ແມ່. ເອົ້າເນາະ ຕ້ອງມີບຸນວາສະໜາຕໍ່ກັນ. ແມ່ນ ລູກເວົ້າແລ້ວກໍແມ່ນ. ຂຶ້ນຢູ່ກັບບຸນວາສະໜານຳ ຄືເຮົານີ້ກໍບໍ່ໄດ້ມີ ບໍ່ໄດ້ມີຫຍັງດອກ ມີແຕ່ວ່າເຮົາມາຖ່າຍທຳຊີວິດການເປັນຢູ່ ແລ້ວກໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ເພິ່ນຊົມ ເພິ່ນອີ່ດູສົງສານ ແລ້ວກໍເພິ່ນຊົດຊ່ອຍເນາະ. ມີແຕ່ຕາມນັ້ນແຫຼະ. ຢາກໄດ້ເຮືອນຢູ່ຕິ? ຢາກໄດ້ເຮືອນຢູ່ແລ້ວ ແມ່ບໍ່ມີເຮືອນ. ເຂົ້າເດ້? ເຂົ້າກໍບໍ່ມີແຫຼະ. ລະຫວ່າງເຂົ້າກັບເຮືອນເຈົ້າເລືອກຫຍັງກ່ອນ? ຢາກໄດ້ເຮືອນແຫຼະກ່ອນ. ຢາກໄດ້ເຮືອນ ເຂົ້າບໍ່ກິນບໍ່ຊະ? ເຂົ້າກໍກິນ. ເຂົ້າ ສົມມຸດເຈົ້າເອົາເຮືອນວ່າເຈົ້າ ເຂົ້າບໍ່ໄດ້ກິນ ເຂົ້າບໍ່ໄດ້ກິນໄດ໋ບັດນີ້. ທັງເຂົ້າທັງເຮືອນແລ້ວ. ບໍ່ແລ້ວ ໃຫ້ເລືອກຢ່າງໜຶ່ງເດ້ ຫຼັກໆ ເລືອກຢ່າງໜຶ່ງກໍໃຫ້ໄດ້ເຂົ້າກ່ອນ. ຫຼັກໆກໍເຂົ້າເນາະ ຫຼັກໆກໍເຂົ້າຫັ້ນແຫຼະພີ່ນ້ອງເອີຍ. ຊີວິດເຮົາຄັນບໍ່ມີເຂົ້ານີ້ກໍຖືວ່າ ຕາຍໂລດ ບໍ່ມີເຂົ້າ ຕາຍແລ້ວແຫຼະ ຕາຍເດ້. ໜ້າເຄືອທອງນີ້ແຫຼະ. ໂດຍ ບໍ່ໄດ້ໄປເຮັດໄຮ່ເຮັດນານຳເອື້ອຍນ້ອງ ບໍ່ແລ້ວ ເຖົ້າດຽວນີ້ເປັນເຮັດພຽງຫຍັງ. ແຕ່ເກົ່າໄປ ແຕ່ເກົ່າເຮັດຊ່ວຍເອື້ອຍຊ່ວຍນ້ອງກິນ ນ້ອງໃຫ້. ນອນຢູ່ນີ້ເຈົ້າບໍ່ຢ້ານບໍ່ຊະ ເວລາເພິ່ນອາລະວາດອີ່ຫຍັງມາ? ບໍ່ ບໍ່ເຮັດຫຍັງບໍ່? ອັນນີ້ບໍ່ ນອນກັບແມ່ນີ້ແຫຼະ ແມ່ກໍນອນເຮືອນນີ້. ນອນກັບເຈົ້ານີ້ບໍ່? ໂດຍ. ຫຼັງນີ້ ເຮືອນຫຼານ ອັນນີ້ລູກລົງໄປຢູ່ເຮືອນຫຼານ ຫຼານຫັ້ນໄປສູ່ເມຍ ຈະນອນກໍມາດອກ ບໍ່ໄດ້ສູ່ດອກ ໄປເຮັດງານເຮັດການ. ໂດຍ. ພໍ່ລາວຫັ້ນຕາຍ ພໍ່ອັນບັກອັນເຮືອນຫຼັງນີ້. ລູກຊາຍລາວນີ້ແຫຼະ ນີ້ແຫຼະ ໄປເຮັດການ ຕາຍຢູ່ກັບເມືອງໄທພຸ້ນ. ໂດຍ. ຕາຍໄລ. ໂອ້ຍເນາະ ແມ່ຍັງໄດ້ເຮືອນອັນນີ້ ຍັງໄດ້ອັນໃໝ່ນີ້ແມ່. ພໍໂດຍແມ່ຍັງໃຫ້ຊ່ວຍເຫຼືອດີກວ່າ ຍັງໃຫ້ປຸກຂຶ້ນສູງໆ ພໍວິດຫົວເກົ່າ. ຊ່ຳນີ້ກໍງາມແລ້ວ ຊ່ຳນີ້ ງາມຫັ້ນແຫຼະ ມັນຮົ່ວກາງຄືນ ນອນກາງຄືນ ຮົ່ວປລອບ ຝົນຕົກກໍຝົນບໍ່ຕົກລະຮົ່ວ. ໂດຍ. ນອນທໍລະມານ ອາຫານໂຕ່ງແຫຼະ. ໄປເລື້ອຍໆຕິ ເຈົ້າກໍຕິ ຍ້າຍໝ່ອງນັ້ນໝ່ອງນີ້ເນາະ. ບໍ່ມີໝ່ອງຢູ່ ບໍ່ມີໝ່ອງຢູ່. ຊິມາຢູ່ນີ້ຈັກເດືອນບັດນີ້? ບໍ່ຈັກ ເທົ່າໃດ ເທົ່າໃດກໍຢູ່ ຈົນມີເຮືອນເອງພຸ້ນແຫຼະ ຈົນໄດ້. ຄືມາຢູ່ນີ້ ມາຢູ່ຕະຫຼອດເລີຍບັດນີ້. ກໍວ່າພວກລູກ ເຈົ້າ ແມ່ຕູ້ນີ້ກັບແມ່ຕູ້ນີ້ເປັນເອື້ອຍນ້ອງກັນບໍ່ ເຈົ້າສອງຄົນ? ເອື້ອຍນ້ອງກັນ. ໃຜເປັນເອື້ອຍ? ນີ້ແຫຼະເປັນເອື້ອຍ. ເຈົ້າເປັນນ້ອງ? ລູກນ້າບ່າວ ຂ້ອຍເອີ້ນພໍ່ລາວນ້າບ່າວ. ບໍ່ ແບບເອື້ອຍນ້ອງຄີງໆ ເຈົ້າກໍບໍ່ມີບໍ່? ມີກໍອ້າຍຊູແມ່ຢູ່ບໍ່ປະຕານ. ອ້າຍເຄັ່ງ ໆ ອ້າຍເຄັ່ງໆ ຊູແມ່ຢູ່ບໍ່ປະຕານ ກັບອ້າຍນ້ອງ ອ້າຍຜູ້ນັ້ນຫັ້ນແຫຼະ. ບໍ່ໄດ້ໄປຢູ່ນຳອ້າຍບໍ່ຊະ? ບໍ່ ໄດ້ໄປຢູ່ ເຖົ້າແລ້ວນີ້ກໍຊິກິນນຳໃຜ ນີ້ກໍຖ້າກິນນຳລູກຄືກັນ. ລາວກໍໄປຊູແມ່ຢູ່ບ່ອນ ລາວກໍໄປຊູແມ່ ລາວກໍຖ້າກິນນຳລູກຄືກັນ. ໂດຍ. ເຖົ້າແລ້ວ ໄປຊູແມ່ແລ້ວໄປຢູ່ກໍບໍ່ໄດ້ລະ ຜິດອີກແລ້ວ ກໍຜິດແລ້ວ. ມີແຄ່ນັ້ນເຫີນ ເພອັນດຽວ ເພປັນເພໃຫ້ກັນໄດ້ ປັນເພກັນໄດ້ ຢູ່ກັນໄດ້ ຜິດເພ. ໃຜຊິເຮັດກັບເຂົ້າກັບນ້ຳໃຫ້ກິນແຕ່ລະມື້ລະເວັນ ຊຸເຈົ້າ? ແມ່ນີ້ແຫຼະເຮັດ. ເຈົ້າເຮັດບໍ່? ໂດຍ. ແມ່ກໍຈະເບິ່ງ ຈະຫາລູກຕາໄຄ ໄຄ ຫາຊິລູກຕາໄຄ ໄປຫາໝໍມາແລ້ວບໍ່? ໄປຫາໝໍ ແລ້ວ ສັກຢາສັກພຽງ ທາກະດີນີ້ແຫຼະ ຈະຫາກໍລູກ. ໃຜຈະຝາກເງິນມາໃຫ້ໄປຫາໝໍ? ຮະ? ໂອ້ຍ ເອື້ອຍນ້ອງ ເພິ່ນຍື່ນນະ ເພິ່ນຍື່ນໃຫ້ກໍສັກຢາ ຄົນລະ 20 ພັນ 30 ພັນ ແລ້ວກໍ ໂດຍ ແລ້ວກໍໄປສັກຢາ ພໍຈົບຢາກໍສັກຢາ. ຢາເຂັມເທົ່າໃດຢາ? 30 ເຂັມ 30. ໄດ້ລູກແລ້ວກໍງໍແງລູກພໍຊ່ຳນີ້ ບໍ່ຢາກໃຊ້ສະຫຼອມກໍບໍ່ມີ. ເຈົ້າຍ້າຍມາຢູ່ນີ້ໄດ້ຈັກເດືອນ? ບໍ່ຮອດ ບໍ່ທັນຮອດ. ຍັງບໍ່ທັນຮອດເດືອນ. ຫ້າຫົກມື້ນີ້ແຫຼະ. ຫ້າຫົກມື້. ໃນໄດ້ລະບໍ່ອາທິດ ຍັງບໍ່ຮອດອາທິດ ສາມາຢູ່ນີ້. ອາທິດໜຶ່ງແລ້ວ ອາທິດນັ້ນແຫຼະ ອາທິດ ຮອດແລ້ວບໍ່? ອາທິດອັນນີ້. ຕະກີ້ຈະຢູ່ເຮືອນຫຼັງນັ້ນບໍ່? ຢູ່ແລ້ວກໍມັນບໍ່ເປັນຕາຢູ່ ແມ່ກໍປົບ. ຢູ່ບໍ່ໄດ້. ເພິ່ນຮ້າຍແບບວ່າເພິ່ນກິນມາແລ້ວເພິ່ນຮ້າຍເພິ່ນໄລ່ບໍ່? ນີ້ໄດ້ຊິ ໄມ້ສີ່ແປດ. ໄມ້ສີ່ແປດ ຕີບໍ່? ຢາກຂ້າ. ຢາກຂ້າ. ປົບ. ປົບ ແມ່ປົບເຕີ ປົບເຕີລູກເອີຍ. ປົບຕາຍເນາະ. ດຽວເຮືອນຕາຍ. ເຮືອນຕາຍ. ສົມມຸດເຈົ້າມີເຮືອນໃໝ່ ເພິ່ນຊິບໍ່ໄປຢູ່ນຳອີກບໍ່ຊະ? ບໍ່. ບໍ່ແລ້ວ ບໍ່ຢູ່. ບໍ່ຢູ່ດອກ. ບໍ່ຢູ່ ຢູ່ເຮືອນນັ້ນ. ແລ້ວມີເຮືອນນະລູກ. ແລ້ວໄດ້ເຮືອນນີ້ ໄດ້ເຮືອນຂອງເຂົາກິນ ແມ່ດີໃຈດີນີ້. ສາທຸ ໂຊໂຊ ແມ່ກໍລູກເອີຍ. ເຮົາກໍຢາກໃຫ້ໄດ້ຢູ່ເນາະ. ຢາກຊ່ອຍຢູ່ ເຮົາກໍຢາກໃຫ້ໄດ້ຫັ້ນແຫຼະ. ແມ່ບໍ່ມີຕົ້ນຕໍຢູ່ໄດ້ຊະ. ຢູ່ຄືແຫ້ງ ວືນຢູ່. ລຳບາກເນາະ ຢູ່ໂຕຄົນດຽວເນາະ ຕູ້ເນາະ. ລຳບາກເລີຍແມ່ນີ້. ມາອາໄສຢູ່ນຳຫຼານນີ້ກໍຫຼານຊິຕີຊິຂ້າຊ້ຳເນາະ. ເຮັດໄດ້ຊະ. ຄັນວ່າຫຼານຢູ່ນີ້ກິນໄດ້ ເຮົາກໍບໍ່ຫັນໃຈໝົດ. ອັນນີ້ຊະບໍ່ໄດ້ລູກເອີຍ. ຍຸງແມ່ກໍນອນກາງຄືນ ເທື່ອກໍບໍ່ຫຼັບກໍມີ. ແມ່ຕູ້ຊື່ວ່າຈັ່ງໃດ? ຊື່ແມ່ນີ້? ແມ່ນ. ນາງດອນ. ດອນ. ແມ່ເຖົ້າດອນ. ແມ່ເຖົ້າດອນເນາະ. ໂດຍ. ຫຼືວ່າແມ່ຕູ້ດອນ ພີ່ນ້ອງເອີຍ. ແມ່ຕູ້ດອນ. ຕູ້ດອນກໍໄດ້. ຢູ່ນຳຫຼານຫຼັງນັ້ນໄດ້ຈັກເດືອນຊະ? ໂອ້ ກໍຫຼາຍເດືອນນັ້ນແຫຼະ. 2 ປີພຸ້ນລະ ເປັນບໍ່ເປັນຫວັດ. ເປັນບໍ່ເປັນຫວັດແລ້ວກໍໄປ. ແລ້ວຄັນຕິດຕົວນີ້ນະ ມັນຍາກ ຍາກແລ້ວລະ. ຍາກແລ້ວລູກເອີຍ. ອອກຍາກ. ຄັນສົມມຸດມື້ໃດເພິ່ນບໍ່ໄດ້ກິນ ຫຼືເພິ່ນບໍ່ໄດ້ຫຼິ້ນນະ ເພິ່ນຊິອາລະວາດບໍ່? ຂ້າບໍ່ໄດ້ຢູ່ເດ້ຊະ. ຂໍນຳແມ່ຕູ້ນະ. ແມ່ນ ບໍ່ແມ່ນແລ້ວກໍ ແມ່ຕູ້ເອົາມາແຕ່ໃສ? ໃຫ້ໄດ້ນີ້ບໍ່ມີ ແລ້ວກໍຈະຂ້າແລ້ວເຮັດຊະ. ອີຫຍັງອັນນັ້ນນະ? ຂ້ຽວໝາກ. ຂ້ຽວໝາກ ຍັງຫຍ້ຳໄດ້ຢູ່ບໍ່? ແຂ້ວຍັງເຕັມປາກ ໄດ້. ໄປພະເຈົ້າກະທົງພຽງເອີຍ ອັນນີ້ ກະທົງໝາກລູກເອີຍ ອັນນີ້ຮະ. ຄັນໄດ້ ໂອ້ຍ ສາທຸ. ມັນບໍ່ພໍ ພໍດີມີອ້າຍລາວແນະນຳມາ ເຮົານັ່ງໂດດຄລິບຢູ່ຫາກໍເລີຍ ອ້າຍລາວໄປຕາມ. ອັນຜູ້ພາມາ ເຂົາເອີ້ນພີ່ອ້າຍ ແມ່ເອີ້ນພີ່ອ້າຍ ອັນນີ້. ພີ່ອ້າຍ. ລູກລຸງ. ແມ່ລາວເປັນລູກລຸງ. ໄປໃຫ້ເຫັນໂຜ ໄປເບິ່ງແດ່ ລາວວ່າລາວທຸກລາວຍາກ ລາວວ່າ. ທຸກໄປໄດ້ລູກ. ແຊບບໍ່ຕູ້ກິນ? ເຄີຍແລ້ວ ແລ້ວບໍ່ລູກ ຢາກ ເຄີຍແລ້ວກໍຢາກ. ສົມມຸດວ່າຜູ້ໃຫຍ່ເພິ່ນຊິເຮັດເຮືອນໃຫ້ ແລ້ວໃຫ້ເຈົ້າເຊົ່າກິນນີ້ ເຈົ້າເຊົ່າໄດ້ບໍ່? ເຊົ່າບໍ່ໄດ້ນະ. ເຊົ່າບໍ່ໄດ້. ເອົ້າ ແລກເດ້ ແລກກັບເຮືອນເດ້. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ບໍ່? ຍອມເດ້ ຍອມຢູ່ໃນນີ້ດີກວ່າເນາະ. ກໍບໍ່ຍອມໄດ້ຢູ່ໄດ້. ຮະ? ບໍ່ແລ້ວ ເພິ່ນໃຫ້ເລືອກເດ້. ເຊົາກວ່າ ບໍ່ເຊື່ອ. ເຊົາຢູ່ ເຊົາກໍເຊົາດົມຂາວ ບໍ່ໄດ້ ເຊົາດົມຂາວ. ບໍ່ໄດ້ໃຫ້ເຊົາເລີຍນີ້ແຫຼະ. ເຊົາແລ້ວບໍ່ໄດ້ດອກລູກເອີຍ ແມ່ບໍ່ໄດ້ຜູ້ໜຶ່ງ. ບໍ່ໄດ້. ບໍ່ໄດ້ເນາະ. ເອົາຫຍອກແມ່ຕູ້ເພິ່ນພີ່ນ້ອງເອີຍ. ບໍ່ໄດ້ແຫຼະ. ບໍ່ໄດ້ເນາະ. ໂດຍ. ບ້ານເກີດເມືອງນອນກໍຢູ່ບ້ານນີ້ເຈົ້າເນາະ? ຢູ່ບ້ານອັນນີ້ແຫຼະ. ບ້ານອີ່ຫຍັງນະ? ຕັດກະແຫ ບ້ານແພສະເບີ ບ້ານພະນົມໄຊ. ບ້ານພະນົມໄຊເນາະ. ນີ້ແຫຼະອັນນີ້. ທີແລກເຮົາວ່າເປັນຜູ້ຍິງແດ່ ອັນນັ້ນນະ ເຊັດຜົມແປັບໆໆໆ. ຊົງກະຄັນເຈົ້າບໍ່ກົ້ມນຸ່ງກໍບໍ່ໄດ້ນຸ່ງລະ. ອາບນ້ຳກໍກົ້ມຈັກເທື່ອລະຄົນພຸ້ນ. ປີໜຶ່ງກໍບໍ່ໄດ້ອາບ. ແມ່ກໍເຖົ້າແລ້ວເຮັດກົ້ມບໍ່ໄດ້. ບໍ່ອາບນ້ຳ. ຍາມມື້ຄືນກໍນອນຢູ່ນີ້ບໍ່? ນອນໃນນີ້ນະ. ບໍ່ລອງນອນ. ນ້ຳບໍ່ລອງນອນ. ບັດ ເວົ້າຂໍໂທດນຳ ແບບວ່າຍາມໄປຖ່າຍເບົາ ຖ່າຍ ຮະ? ຖ່າຍຫ້ອງນ້ຳ ຖ່າຍເບົານີ້ຢືນ ນີ້ໃສກໍຢືນໂລດນະ. ໄປ ເພິ່ນໄປຫ້ອງນ້ຳເອງບໍ່? ຄັນຖ່າຍໜັກຫັ້ນໄປຫ້ອງນ້ຳ. ເພິ່ນໄປເອງເພິ່ນບໍ່? ໄປເອງ. ໄຄຢູ່ຊະ. ໄປເດີ. ສົມມຸດເຮົາເວົ້ານຳເພິ່ນກໍຊິເວົ້ານຳບໍ່ນີ້ເນາະ? ເພິ່ນເວົ້ານຳໄດ້ບໍ່? ບໍ່ເວົ້ານະ. ບໍ່ເວົ້າບໍ່? ຊື່ໆຢູ່. ອາຍຸຈັກປີລະ? ເປັນ 50-60 ຫຼືບໍ່ 50. ບໍ່ ເອົ້າ 20 ປາຍ. ບໍ່ 20 ປາຍ 30 40 ເລີຍແຫຼະ. ບາງເທື່ອ 30. ບໍ່ເຄີຍໄດ້ນັ້ນບໍ່ 36 ປີ. ເຮົາກໍຍັງ 30 ປາຍເລີຍ. 30 ປາຍ ມັນກໍ 40 ແລ້ວແຫຼະ ອັນນີ້ຄັນເວົ້າ 40 ແລ້ວ. ບໍ່ອີບໍ່ອອກ ເພື່ອເວົ້າ. ບັງຜົມມັນ. ຜົມຄືບໍ່ຕັດຜົມໃຫ້ເພິ່ນ? ຕັດກະກຸ້ມລະ. ກຸ້ມຕັດລູກເອີຍ. ໂກນຫົວແລ້ວລະ. ໂອ້ຍ ແມ່ກໍເຮັດເຊັ່ນແລ້ວ ແຕ່ບິດກໍມັນບໍ່ໃຫ້ອັນນັ້ນຊິດເປົ່າໆ ໄປກຸ້ມອີກ. ຄັນຜູ້ຢ້ານຫັ້ນເລີຍຕັດ. ຄັນຜູ້ບໍ່ຢ້ານນັ້ນລະໃຫ້ຕັດປາຍໂຊນ. ບໍ່ໃຫ້ຕັດ ບໍ່ໃຫ້ຫຍັງເລີຍເນາະ. ເຂົ້າມາມື້ນີ້ກໍບໍ່ໄດ້ຊື້ຫຍັງມາຝາກຊ້ຳແມ່ຕູ້ເອີຍ. ບໍ່ມີຄືກັນເອີຍ. ດຽວເຮົາຊິເອົາເງິນໄວ້ໃຫ້ຊື້ໝາກຊື້ພູເດີ. ໂດຍ. 50 ພັນເນາະ ພໍໄດ້ຊື້ໝາກຊື້ພູ. ຄັນມີຂ່າວດີແນວໃດ ດຽວເຮົາຊິມາບອກມາແຈ້ງເພີ່ມເຕີມເນາະ. ສາທຸເອີຍ. ເບິ່ງແມ່ຢູ່ກໍລູກ ໄອ້ຕົນແມ່ເດີ ເດີ. ໂດຍ. ມີຕົນຢູ່ເຮົາກະ ຢູ່ນຳລູກຢູ່ນຳຫຼານກໍຢູ່ບໍ່ໄດ້ເນາະ ລູກໄດ້ຂ້າ ຫຼານໄດ້ຂ້າໄດ້ຕີ. ນີ້ເດີຕູ້ເດີ ເງິນ 50 ພັນເດີ. ຈ້າ. ໂດຍ. ໄວ້ຊື້ຢູ່ຊື້ກິນ ເດີ ໂດຍ ໝັ້ນຂວັນຍືນ. ໂດຍ. ໃຫ້ກວ້າງໃຫ້ຂວາງລູກເອີຍ. ໂດຍ. ໝັ້ນຍືນ. ສາທຸເນາະ. ໄປ ເຮົາກັບປະເດີ ບັດນີ້ເດີຕູ້ເດີ. ໂດຍ. ໂດຍ. ຢູ່ດີມີແຮງເນາະ. ໂດຍ. ໂດຍ. ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງ ພີ່ນ້ອງເດີ. ເອົາ ກະຝາກແດ່ເດີເນາະພີ່ນ້ອງເອີຍ ທາງແມ່ຕູ້ ແມ່ຕູ້ດອນເນາະ ແມ່ຕູ້ດອນພີ່ນ້ອງເອີຍ ຢູ່ຜູ້ດຽວເນາະ ກໍມາອາໄສຢູ່ນຳນ້ອງອີກເນາະພີ່ນ້ອງເອີຍ ເປັນລູກເອື້ອຍລູກນ້ອງເນາະພີ່ນ້ອງເອີຍ ມາຂໍຢູ່ນຳເພິ່ນ ແຕ່ກ່ອນຢູ່ເຮືອນຫຼັງນັ້ນພີ່ນ້ອງເອີຍ ໂອ້ ຢູ່ເຮືອນຫຼັງນະ ຫຼັງນະ ແລ້ວພໍດີວ່າຫຼານຊິຂ້າຊິຕີ ກໍເລີຍປົບເນາະພີ່ນ້ອງ ປົບມາຂໍຢູ່ພີ້ ມາຢູ່ນີ້ຍັງບໍ່ຮອດອາທິດຊ້ຳເນາະພີ່ນ້ອງເອີຍ. ພິ່ນກໍວ່າຢາກຂໍຄວາມຊ່ວຍເຫຼືອເນາະ ພີ່ນ້ອງເອີຍ. ເອົາ ກະນີ້ກະຂຶ້ນຢູ່ກັບບຸນວາສະໜາຂອງແມ່ຕູ້ເພິ່ນນຳເນາະ ພີ່ນ້ອງເອີຍ. ທາງບ່າວໄລກໍມີແບບໜ້າທີ່ທີ່ຖ່າຍທຳລົງໄປໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີໄດ້ຮັບເບິ່ງຮັບຊົມນຳກັນເນາະ. ທາງບ່າວໄລກໍໄດ້ແຄ່ຊ່ອຍເຫຼືອເລັກໆນ້ອຍໆ ຊ່ອຍເຫຼືອເບື້ອງຕົ້ນຫັ້ນແຫຼະເນາະ ພີ່ນ້ອງເອີຍ. ຊິໃຫ້ຊົດຊ່ອຍແບບໃຫຍ່ໆ ກະບໍ່ມີຄືກັນເນາະ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີ.